ງານເຂົ້າຊະແລ້ວທຸກຄົນ, ງານເຂົ້າຊະແລ້ວ. ບໍ່ຄິດບໍ່ຝັນວ່າຈະມີເລື່ອງແບບນີ້ເກີດຂຶ້ນກັບຄຳພູດຄຳເວົ້າຂອງຄົນຄົນໜຶ່ງ ກ່ຽວກັບການໄປພູດໄປເຄມເລື່ອງຂອງອາຫານ. ບ່າວພິມໄດ້ເຫັນ ບ່າວພິມກໍຊັອກ ຕົກໃຈເດ້ພວກເຈົ້າ, ຕົກໃຈ ຕົກໃຈຫຼາຍເລີຍທຸກຄົນ. ກໍຄືຫຼາຍຄົນອາດຈະໄດ້ເຫັນຄລິບເຫັນຂ່າວແລ້ວ ກັບຜູ້ຍິງທີ່ວ່າເປັນຄົນລາວໂດຍແທ້ໆ ຫຼືວ່າເປັນຄົນລາວສາຍເລືອດຕ່າງປະເທດ ຫຼືເປັນຄົນອາເມລິກາໂດຍຕົງ ບ່າວພິມກໍບໍ່ແນ່ໃຈນີ້ນະ. ແຕ່ວ່າປະເດັນມັນຢູ່ທີ່ເລື່ອງຂອງການໄປພູດເລື່ອງຂອງອາຫານ ແລ້ວກະລະຫວ່າງລາວກັບໄທຫຍັງຫັ້ນນະ. ເພິ່ນກໍໄດ້ໄປອອກສື່ຂອງຕ່າງປະເທດ ເປັນສື່ຂອງອາເມລິກາແຫຼະ ເປັນສື່ທີ່ແບບສື່ດັງຢູ່ແລ້ວນະພວກເຈົ້າ. ແລ້ວບັງເອີນບົດສຳພາດກັບຄຳຕອບ ຄຳພູດຄຳເວົ້າ ເຮັດໃຫ້ຕົກອົກຕົກໃຈກັນເລີຍ. ເພາະວ່າບ່າວພິມກໍເປັນຄົນໜຶ່ງ ຄົນລາວຄົນໜຶ່ງທີ່ເຮັດອາຫານໄທ ພວກເຈົ້າ ເຮັດຄລິບ ເຮັດຊ່ອງກ່ຽວກັບອາຫານໄທ. ບໍ່ຮູ້ວ່າ FC ຫຼາຍຄົນທີ່ຕິດຕາມຊ່ອງຂອງຄົນພິມຊ່ອງນີ້ນີ້ ເຄີຍຮູ້ມາກ່ອນຫຼືບໍ່? ເພາະວ່າບ່າວພິມກໍເຮັດຄລິບກ່ຽວກັບອາຫານໄທ ເປັນຄອນເທັນອາຫານໄທໂດຍສະເພາະເລີຍ. ບ່າວພິມເປັນຄົນລາວຄົນແລກເລີຍແຫຼະ ພູດໄດ້ເລີຍວ່າເຮັດອາຫານໄທ ຄົວອາຫານໄທມາເປັນຮ້ອຍໆເມນູແລ້ວ ກັບຊ່ອງຂອງບ່າວພິມທີ່ເຮັດກ່ຽວກັບອາຫານນະທຸກຄົນ. ນີ້ບ່າວພິມຂຶ້ນຄລິບໃຫ້ເບິ່ງເລີຍນະ ຂຶ້ນຄລິບໃຫ້ເບິ່ງເລີຍ. ນີ້ແຫຼະຄືຊ່ອງອີກຊ່ອງໜຶ່ງທີ່ບ່າວພິມເຄີຍທຳມາ. ແຕ່ປະເດັນທີ່ມັນບໍ່ຈົບບໍ່ສິ້ນທຸກຄົນ ຕອນນີ້ກຳລັງເປັນດຣາມາກັນໜັກເລີຍນະ. ບໍ່ມີໃຜພໍໃຈ, ຄົນລາວກໍບໍ່ໄດ້ພໍໃຈ, ຄົນໄທກໍບໍ່ໄດ້ພໍໃຈ ກັບຄຳພູດຂອງແມ່ນາຍຄົນໜຶ່ງທີ່ວ່າເພິ່ນໄປຢູ່ອາເມລິກາແຫຼະ ເພິ່ນວ່າເປັນຄົນລາວວ່າຊັ້ນ. ເພິ່ນກໍໄດ້ໄປອອກລາຍການທີວີ ແລ້ວໄດ້ຕອບຄຳຖາມໜຶ່ງ ກໍໄດ້ເວົ້າປະມານວ່າ ໄດ້ພູດປະມານວ່າ ເຂົ້າໜຽວມະມ່ວງ ລາບ ແລ້ວກໍສົ້ມຕຳ ເປັນຂອງລາວ ເປັນຂອງລາວມາກ່ອນ ປະມານນີ້ແຫຼະ. ແລ້ວປະເທດລາວກັບອັນນ່າ ທາງພາກອີສານ ກໍຄືອີສານເຄີຍເປັນຂອງລາວມາກ່ອນ ຫຍັງປະມານນີ້ ຕາມທີ່ແປໃນຊັບໄຕເຕິນມານັ້ນພວກເຈົ້າ. ແລ້ວຄຳນີ້ແຫຼະມັນບໍ່ພໍໃຈເລີຍ ກໍຄືວ່າເຂົ້າໜຽວມະມ່ວງເປັນຂອງລາວ ແຕ່ວ່າສົ້ມຕຳ ຖ້າວ່າເປັນຕຳບັກຫຸ່ງ ກໍຊິວ່າກັນແນວໜຶ່ງເນາະພວກເຈົ້າ ເພາະຄົນລາວເອີ້ນຕຳບັກຫຸ່ງ. ລະຫວ່າງລາບກັບສົ້ມຕຳນີ້ກໍຄືເປັນອາຫານລວມຊາດລວມຫຍັງກັນປະມານນີ້ເບາະ ທີ່ວ່າເຮົາເຄີຍໃຊ້ກັນມາເນາະພວກເຈົ້າ. ແລ້ວປະເດັນຫຼັກໆກໍຄືເລື່ອງຂອງເຂົ້າໜຽວມະມ່ວງ ກັບຄຳວ່າອີສານເຄີຍເປັນແຜ່ນດິນດຽວກັບລາວ ຫຍັງປະມານນີ້ນະ. ໂອ້ ບ່າວພິມຟັງແລ້ວກໍຕົກໃຈແຮງພວກເຈົ້າ. ເຂົ້າໜຽວມະມ່ວງຄືແບບ ພູດຕົງໆເລີຍທຸກຄົນ ຄົນລາວ ບ່າວພິມບໍ່ເຄີຍເຫັນຮ້ານຄົນລາວທີ່ວ່າເປີດເຂົ້າໜຽວມະມ່ວງມາຕັ້ງແຕ່ສະໄໝ 10 ປີ 20 ປີ ສະໄໝດຶກດຳບັນ ສະໄໝລຸ້ນປູ່ລຸ້ນຍ່າຕາຍາຍ ຍັງບໍ່ເຄີຍເຫັນ. ບ່າວພິມເວົ້າຄວາມຈິງເລີຍ ຕົງໆເລີຍວ່າ ບ່າວພິມອາຍຸ 35 36 ປີນີ້ນະ ບໍ່ເຄີຍເຫັນຮ້ານຄົນລາວທີ່ເປີດເຂົ້າໜຽວ ເມນູເຂົ້າໜຽວມະມ່ວງທີ່ວ່າເປັນຂອງລາວນະ ມັນບໍ່ມີເລີຍ. ຄັນຖ້າວ່າຈະນຶກພາບອອກກໍຄືໃນຊ່ວງເດັກໆ ກະກິນເຂົ້າໜຽວກັບໝາກມ່ວງແບບລຽວໆ ແບບສົດໆນີ້ ເຄີຍກິນ ມັນມີນະທຸກຄົນ ມັນມີ. ແຕ່ເປັນເຂົ້າໜຽວມະມ່ວງທີ່ເຮົາຕ້ອງໄດ້ໄປເຮັດກຳມະວິທີການທຳແບບພິຖີພິຖັນ ຄືເມນູອາຫານໄທນີ້ນະ ຢູ່ເມືອງລາວມັນບໍ່ມີ ມັນບໍ່ມີ. ມັນຕ້ອງໄດ້ເອົາກະທິໄປຂ້ຽວ ປຸງນ້ຳຕານ ໃສ່ນັ້ນໃສ່ນີ້ ເອົາເຂົ້າໜຽວໄປຜັດໄປໝັກ ອີ່ຫຍັງຕ່າງໆ. ໂອ້ ມັນຂັ້ນຕອນການທຳມັນລະອຽດຫຼາຍ ກ່ຽວກັບເຂົ້າໜຽວມະມ່ວງໄທ. ແຕ່ບ່າວພິມຕ້ອງອອກມາປົກປ້ອງເລີຍວ່າ ເຂົ້າໜຽວມະມ່ວງນີ້ຄືເປັນອາຫານໄທ ເຂົ້າໜຽວມະມ່ວງຄືອາຫານໄທ ອາຫານໄທທັງນັ້ນ. ຕົກໃຈແຮງພວກເຈົ້າ ທີ່ວ່າລາວກ້າອອກມາເວົ້າແບບນີ້ ບໍ່ຮູ້ວ່າລາວເຄີຍໄດ້ເບິ່ງໄດ້ຫຍັງມາກ່ອນຫຼືບໍ່ນະ. ທັງໆທີ່ຕາມຂໍ້ມູນເຂົາກໍບອກວ່າລາວນີ້ເປັນເຖິງຂັ້ນເຊຟ ເປັນເຖິງຂັ້ນເຈົ້າຂອງຮ້ານ ໜ້າຈະເປັນຮ້ານອາຫານລາວຢູ່ໃນອາເມລິກາ ຫຍັງປະມານນີ້ແຫຼະ. ອັນນີ້ບ່າວພິມກໍບໍ່ຂໍເອີ່ຍຊື່ ບໍ່ຂໍຂຶ້ນພາບ ບໍ່ຂໍຂຶ້ນຄລິບຫຍັງຂອງລາວທັງນັ້ນ ເພາະວ່າໃຫ້ທຸກຄົນໄປຄົ້ນເບິ່ງເອງນະ. ຕອນນີ້ມີທຸກສື່ເລີຍນະ ໄປຊອກເບິ່ງເອງ ເສີດເຂົ້າໄປຄຳວ່າເຂົ້າໜຽວມະມ່ວງ ດຽວຈະຂຶ້ນມາໝົດເລີຍ ກັບຄລິບທີ່ວ່າລາວໄດ້ສຳພາດ. ຕົກໃຈແຮງພວກເຈົ້າ. ຕໍ່ໄປນີ້ບ່າວພິມກໍບໍ່ຮູ້ວ່າຈະມີຜົນກະທົບກັບຄົນລາວ ຫຼືວ່າແຮງງານລາວ ຄົນລາວທີ່ໄປຢູ່ໄທ ຢູ່ປະເທດໄທ ທີ່ວ່າອາໄສພື້ນແຜ່ນດິນໄທທຳມາຫາກິນຫຼືບໍ່ ກັບຄຳພູດຂອງຜູ້ຍິງຄົນນີ້ທີ່ວ່າລາວໄດ້ອອກມາເວົ້າ ມາພູດວ່າເຂົ້າໜຽວມະມ່ວງເຄີຍເປັນຂອງລາວ ແລ້ວກະລາບ ສົ້ມຕຳອີສານກໍເຄີຍເປັນຂອງລາວມາກ່ອນ ຫຍັງປະມານນີ້ນະ. ອັນນີ້ມັນບໍ່ສົມຄວນຈະມາເວົ້າເລີຍ ບໍ່ຄວນຈະມາພູດເລີຍ ເຈົ້າເອີຍ ເຈົ້າກໍອາຍຸປານນັ້ນແລ້ວເນາະ. ທີ່ຈິງຫັ້ນນະ ເລື່ອງນີ້ນະ ໃຜກໍຮູ້ແລ້ວວ່າອະໄລເປັນຂອງໃຜ. ຄືຢູ່ທີ່ເມືອງລາວກໍເອີ້ນຕຳບັກຫຸ່ງ ເມືອງໄທກໍສົ້ມຕຳ ລາບກໍມີຄືກັນໝົດ ລາວໄທມັນມີວັດທະນະທຳຄ້າຍໆກັນຢູ່ແລ້ວນະ. ບ່າວພິມເປັນຫ່ວງເດ້ພວກເຈົ້າ ເປັນຫ່ວງແບບບໍ່ຮູ້ວ່າຈະເປັນເໝືອນກັບຂະເໝນຫຼືບໍ່ ຂະເໝນທີ່ແບບມັກເຄມທຸກຢ່າງຂອງໄທຫັ້ນນະ. ອັນນີ້ແມ່ປ້າຄົນນີ້ທີ່ວ່າເປັນຄົນລາວໄປຢູ່ອາເມລິກາກໍໄປເຄມນະ ໄປພູດແບບນັ້ນກໍເຮັດໃຫ້ຫຼາຍຄົນບໍ່ພໍໃຈ. ລາວອາດຈະບໍ່ໄດ້ເດືອດຮ້ອນ ເພາະວ່າລາວຢູ່ຕ່າງປະເທດ ລາວຢູ່ອາເມລິກາ ລາວບໍ່ໄດ້ເດືອດຮ້ອນຢູ່ແລ້ວ. ແຕ່ບ່າວພິມເປັນຫ່ວງເລື່ອງຂອງຄົນລາວ ແຮງງານລາວ ທີ່ວ່າອາໄສຢູ່ທີ່ປະເທດໄທນະ ທີ່ຢ້ານເຂົາເຈົ້າຈະມີບັນຫາ ຢ້ານທີ່ວ່າຈະເກີດຫຍັງກັບເຂົາ ເພາະວ່າປາກຂອງຄົນຄົນໜຶ່ງນະ ເຮັດໃຫ້ຫຼາຍຄົນມັນເດືອດຮ້ອນ. ເພາະສະນັ້ນກະບ່າວພິມຢືນຢັນ ນັ່ງຢັນ ນອນຢັນ ເຂົ້າໜຽວມະມ່ວງຄືຂອງໄທ ຢູ່ລາວມັນບໍ່ມີ. ມີ ຖາມວ່າມີຂາຍບໍ່? ມັນມີທຸກຄົນ ຍຸກສະໄໝນີ້ມັນມີ ເພາະວ່າມີໄວລຸ້ນຂຶ້ນໃໝ່ ບາງຄົນເຂົາກະໄປດູຄລິບຈາກເຊຟໄທ ພໍ່ຄົວແມ່ຄົວໄທສອນຢູ່ໃນອິນເຕີເນັດນັ້ນແຫຼະ ເຂົາກໍມາເຮັດຂາຍຢູ່ລາວ ກໍຄືແບບຂາຍຕາມຂ້າງຖະໜົນ ມີໂຕະໜ່ວຍດຽວນະ ວາງກ່ອງເຂົ້າໜຽວມະມ່ວງຂາຍປະມານນີ້ ມີ ຢູ່ບ້ານບ່າວພິມນີ້ກໍມີນະທຸກຄົນ. ແຕ່ຄັນວ່າເປັນຂອງລາວນີ້ມັນບໍ່ແມ່ນເລີຍນະ. ບ່າວພິມທຳຄລິບກ່ຽວກັບອາຫານໄທມານີ້ເປັນຮ້ອຍໆເມນູແລ້ວ 100 ກວ່າ 200 ເມນູລະ ຄືຊ່ອງທີ່ບ່າວພິມເອົາຂຶ້ນໃຫ້ເບິ່ງນີ້ນະທຸກຄົນ. ນີ້ຄືຄລິບທີ່ທຸກຄົນເຫັນນີ້ກໍເປັນຄລິບທີ່ບ່າວພິມກັບແຟນຂອງບ່າວພິມທຳເຂົ້າໜຽວມະມ່ວງ ທີ່ວ່າເປັນຂອງໄທ. ເຮົາກໍຍັງພູດວ່ານີ້ຄືເຂົ້າໜຽວມະມ່ວງຂອງປະເທດໄທ ແລ້ວເຮົາບໍ່ເຄີຍກິນ ເຮົາບໍ່ເຄີຍກິນ ບໍ່ເຄີຍເຮັດ ບໍ່ເຄີຍຄົວ ບໍ່ມີໃຫ້ກິນ ກໍເລີຍວ່າຢາກຈະມາລອງຄົວເຂົ້າໜຽວມະມ່ວງກິນເອງນະ. ອັນນີ້ຄືຄລິບທີ່ພວກເຮົາເຄີຍທຳຜ່ານມາຫຼາຍປີແລ້ວນະທຸກຄົນ. ກໍຖືວ່າມັນເປັນຫຍັງທີ່ແບບບໍ່ໜ້າຈະເກີດຂຶ້ນນະທຸກຄົນ. ລາວກໍບໍ່ໜ້າຈະໄປພູດ ໜ້າຈະຢູ່ງຽບໆ ເປີດຮ້ານອາຫານກໍເປີດໄປ. ແລະອີກຢ່າງໜຶ່ງ ບ່າວພິມເຊື່ອວ່າພີ່ນ້ອງຊາວໄທທີ່ວ່າໄປຢູ່ອາເມລິກາກໍມີຫຼາຍແສນຄົນນະ ເຂົາໄດ້ເຫັນຄລິບນີ້ ເຂົາກໍບໍ່ພໍໃຈທີ່ວ່າແມ່ປ້າຄົນລາວນີ້ອອກມາເວົ້າແບບນີ້ນະພວກເຈົ້າ. ອັນນີ້ບ່າວພິມບໍ່ຢາກຈະມາສ້າງດາມົງດາມາຫຍັງທັງນັ້ນ ພຽງແຄ່ຢາກຈະມາອະທິບາຍ ແລ້ວກໍເອົາມາພູດຄວາມຈິງນະ ໃຫ້ FC ໃນຊ່ອງຂອງບ່າວພິມໄດ້ເຂົ້າໃຈ ແລ້ວກະຄົນໃໝ່ທີ່ໄດ້ເບິ່ງຄລິບຂອງບ່າວພິມກໍໄດ້ເຂົ້າໃຈໄປນຳກັນວ່າ ເຂົ້າໜຽວມະມ່ວງຄືຂອງໄທ 1000 ລ້ານເປີເຊັນນະ 1000 ລ້ານເປີເຊັນ. ຕໍ່ໄປນີ້ບໍ່ຮູ້ວ່າຈະມີຫຍັງເກີດຂຶ້ນ ກໍລໍຖ້າເບິ່ງຕໍ່ໄປທຸກຄົນ. ຖ້າບ່າວພິມບໍ່ທຳຄລິບ ບ່າວພິມທຳຄລິບອື່ນ ກໍອາດຈະມີຄອມເມັນຫຼາຍເລີຍແຫຼະວ່າ ມາແຊະເລື່ອງເຂົ້າໜຽວມະມ່ວງນີ້ແນ່ນອນ ທີ່ມີປ້າຄົນລາວມາພູດແບບນີ້ນະທຸກຄົນ. ຂະໜາດວ່າເປັນເຖິງຂັ້ນ ໂອ້ຍ ເປີດຮ້ານອາຫານ ມີເປັນເຊຟເປັນເສີບນີ້ ກໍໜ້າຈະເບິ່ງປະຫວັດດີໆ. ລາວອາດຈະໄປເຂົ້າໃຈວ່າ ຄົນລາວເຄີຍກິນເຂົ້າໜຽວກັບໝາກມ່ວງເປົ່າໆນີ້ນະ ແລ້ວໄປຄິດວ່າເປັນເຂົ້າໜຽວໝາກມ່ວງຂອງລາວບໍ? ອັນນີ້ກໍບໍ່ແນ່ໃຈກັນນະ ບໍ່ຮູ້ວ່າລາວຄິດຫຍັງຢູ່. ແລ້ວຕອນນີ້ຄົນໄທທີ່ວ່າພີ່ນ້ອງຊາວໄທຢູ່ອາເມລິກາກໍອາດຈະຕາມຫາລາວຢູ່ ກໍບໍ່ຮູ້ຄືກັນທຸກຄົນ. ລາວບໍ່ໜ້າຈະສົມຄວນຈະມາເວົ້າເລີຍ ໜ້າຈະຢູ່ງຽບໆ ເລື່ອງຂອງການພູດອາຫານຂອງປະເທດນັ້ນປະເທດນີ້ ແລ້ວມາເຄມວ່າເປັນຂອງຕົວເອງຫັ້ນນະ. ໂອ້ຍ ບ່າວພິມທຸກໃຈແຮງທຸກຄົນ ບໍ່ຄິດວ່າຈະເປັນແບບນີ້. ຈັ່ງໃດກໍບ່າວພິມບໍ່ຂໍອອກຄວາມຄິດເຫັນເຍອະກໍແລ້ວກັນທຸກຄົນ ກໍປະມານນີ້. ຍັງໄງກໍພູດຄວາມຈິງແຫຼະ ກໍຄືເຂົ້າໜຽວມະມ່ວງເປັນຂອງໄທ. ຈັ່ງໃດກໍຂໍໂທດຂໍອະໄພຫຼາຍໆທຸກຄົນ. ບ່າວພິມກໍເປັນໃນນາມຄົນລາວທີ່ວ່າຊອບກ່ຽວກັບເມືອງໄທຢູ່ແລ້ວ ຊອບກ່ຽວກັບອາຫານໄທທຸກຢ່າງທີ່ວ່າກ່ຽວກັບໄທ ເພາະວ່າດຽວນີ້ຄົນລາວກໍໃຊ້ສິນຄ້າໄທ 1000 ເປີເຊັນນະ ຢູ່ທີ່ເມືອງລາວເຍອະມາກ. ຂອບຄຸນຫຼາຍໆທຸກຄົນນະ ມື້ນີ້ກໍມາອອກຄວາມຄິດຄວາມເຫັນສຳລັບບ່າວພິມ ເພາະມີຫຼາຍຄົນກໍທຳຄລິບກັນເຍອະມາກ ແລ້ວກໍຢາກຈະມາເວົ້າໃນມຸມຂອງຕົວເອງແດ່ ມາບອກທຸກຄົນໃນມຸມຂອງບ່າວພິມເອງແດ່ວ່າ ທຸກສິ່ງທຸກຢ່າງທີ່ລາວໄດ້ພູດໄປໃນສື່ຂອງອາເມລິການັ້ນກະ ມັນບໍ່ເປັນມູນຄວາມຈິງເລີຍນະ. ລາວອາດຈະຢູ່ພຸ້ນນານຫຼືບໍ່ກໍບໍ່ຮູ້ ຫຼືວ່າເປັນຄົນລາວແລ້ວເພິ່ງໄປຢູ່ເມື່ອ 30-40 ປີ ຫຼືວ່າເກີດຢູ່ພຸ້ນ ແຕ່ວ່າເກີດຢູ່ພຸ້ນ ບ່າວພິມບໍ່ໜ້າວ່າຈະແມ່ນນະທຸກຄົນ ເພາະວ່າເບິ່ງຈາກໜ້າຕາກໍຍັງເປັນແບບລາວໆຢູ່. ອັນນີ້ກໍເວົ້າຕາມຄວາມຈິງນະ ຄົນທີ່ເຫັນຄລິບມາ. ຂອບຄຸນຫຼາຍໆທຸກຄົນນະ ທີ່ວ່າເປັນກຳລັງໃຈໃຫ້ບ່າວພິມ ກະໃຫ້ທຸກຄົນເຂົ້າໃຈຕາມນັ້ນແຫຼະ. ຢືນຢັນຄືຄຳເດີມຄຳເກົ່າທຸກຄົນ ເຂົ້າໜຽວມະມ່ວງຄືອາຫານຂອງປະເທດໄທ ອາຫານທີ່ບ່າວພິມກໍຊອບ ແລ້ວກໍເຄີຍທຳກິນມາແລ້ວ. ນີ້ຄືອາຫານໄທຂອງແທ້ທຸກຄົນ. ຂອບຄຸນຫຼາຍໆເດີ.